ກາບສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ, ມື້ນີ້ກະມາພົບກັບຊ່ອງໝີນ້ອຍສາວຜູ້ໄທຄືເກົ່າເນາະທຸກຄົນເນາະ. ມື້ນີ້ຈະພາພີ່ນ້ອງມາເບິ່ງສະພາບບັນຍາກາດອັນຢູ່ໄຮ່ຢູ່ນາເນາະທຸກຄົນເນາະ. ມື້ນີ້ກະຊິພາທຸກຄົນມາຢາມຈິບເນາະທຸກຄົນເນາະ, ຈິບຢູ່ກົ້ນຝາຍເຮົານີ້ແຫຼະເນາະ. ໄປ ເຮົາໄປເບິ່ງນຳກັນເລີຍທຸກຄົນ ວ່າມັນລະໄດ້ບໍ່ມື້ນີ້. ນີ້ກໍຄືຝາຍເຮົາເນາະທຸກຄົນເນາະ. ນີ້ນ້ຳຫຼາຍທຸກຄົນ. ເຮົາກໍໄປຢາມຈິບກັບເອື້ອຍສອງຄົນເນາະທຸກຄົນເນາະ, ເອື້ອຍພັງເຮົາເນາະ. ນາຢູ່ເຄືອໆດຽວນີ້ແຫຼະນະ, ເພິ່ນກຳລັງຍ່າງມາແຕ່ນາເພິ່ນນະ. ຫອຍກໍມີເນາະທຸກຄົນເນາະ. ນ້ຳຝາຍຂຶ້ນຫຼາຍເນາະທຸກຄົນເນາະ, ຝົນຕົກເນາະ. ຈົນຖ້ວມໝົດແລ້ວສວນມັນ. ຈັກເປັດຜູ້ໃດເນາະທຸກຄົນເນາະ ມາຢູ່ໃນນານີ້. ອັນນີ້ກໍສວນມັນຕົ້ນເນາະທຸກຄົນ. ນ້ຳຂຶ້ນ. ອັນນີ້ກໍຄືນ້ຳຝາຍເຮົາເນາະທຸກຄົນເນາະ, ຝາຍພໍ່. ນີ້ຮອດແລ້ວທຸກຄົນເນາະ, ບ່ອນທີ່ເຮົາໄຖຈິບ. ນ້ຳກໍໄຫຼແຮງທຸກຄົນ, ໄຫຼລົງຫ້ວຍພຸ້ນແຫຼະ, ນາຂ້ອຍເຄີຍເຮີເວີຍ. ບັດນີ້ເຮົາກໍດຶງຂຶ້ນມາເລີຍທຸກຄົນ. ເອື້ອຍພັງເຮົາເປັນຄົນຢາມເນາະທຸກຄົນເນາະ, ດຶງຂຶ້ນມາ. ນີ້ ອັນນີ້ແຫຼະທຸກຄົນເນາະ, ມີເຫັນຢູ່ເດີ. ບັດນີ້ເອື້ອຍພັງເຮົາກໍແກະເທາະເອົາມາເບິ່ງມັນລະໄດ້ໄປເດີ. ທຸແຕ່ຂີ້ເຫຍື້ອພີ່ນ້ອງເອີຍ. ອາກ້ອຍ ຫອຍສອງສາມໜ່ວຍພີ່ນ້ອງ. ອັນນີ້ກໍຄືເຮົາຖິ້ມລົງໄລ່ຂີ້ເຫຍື້ອເອົາເນາະທຸກຄົນເນາະ. ສະຫຼຸບຄືໄດ້ແຕ່ຫອຍສີ່ຫ້າໜ່ວຍພີ່ນ້ອງ. ອັນນີ້ເຮົາຜູກໄວ້ແລ້ວກະໂຍນລົງໄວ້ຄືເກົ່າເນາະທຸກຄົນ, ມື້ໜ້າກໍມາຢາມໃໝ່. ຢາມແລ້ວລະກະເມືອເນາະທຸກຄົນ ບາດນີ້ຍ່າງມາຄືເກົ່າ. ຕອນນີ້ກະໄດ້ຍ່າງຂຶ້ນມາຮອດໜ້າຝາຍນັ້ນທຸກຄົນ ບ່ອນນ້ຳໄຫຼລົງຫັ້ນແຫຼະ ນ້ຳກະຂຶ້ນຫຼາຍພີ່ນ້ອງເອີຍ. ຫອຍມັນຄືແຂງ. ສະຫຼຸບກໍຄືມີໄດ້ເລີຍເນາະ ໂອ້ຍ ຍ່າງເມື່ອຍຊື່ໆ ເພິ່ນວ່າ. ບາດນີ້ກໍເມືອເທງໄປຜູກງົວເນາະທຸກຄົນເນາະ. ນ້ຳພາຍເຮົາຫຼາຍທຸກຄົນ. ພະນີ້ອີກ.